ກອງປະຊຸມການພັດທະນາຕະຫຼາດທຶນອາຊຽນ ຖືເປັນກອງປະຊຸມລະດັບສູງຂອງຜູ້ຄຸ້ມຄອງວຽກງານຫຼັກຊັບຂອງ 10 ປະເທດອາຊຽນ, ຊຶ່ງປະກອບມີ ບຣູໄນ, ກຳປູເຈຍ, ອິນໂດເນເຊຍ, ສປປ ລາວ, ມາເລເຊຍ, ມຽນມາ, ຟີລິບປິນ, ສິງກະໂປ, ໄທ ແລະ ສສ ຫວຽດນາມ. ກອງປະຊຸມ ACMF ຖືເປັນເວທີສຳລັບຜູ້ຄຸ້ມຄອງວຽກງານຕະຫຼາດທຶນ ໃນການແລກປ່ຽນຄວາມຄິດເຫັນ ແລະ ປະສົບການດ້ານນະໂຍບາຍ ເພື່ອພັດທະນາຕະຫຼາດທຶນໃນພາກພື້ນອາຊຽນເຂົ້າສູ່ລວງເລິກ, ມີສະພາບຄ່ອງ ແລະ ເຊື່ອມໂຍງເຊິ່ງກັນແລະກັນ. ກອງປະຊຸມການພັດທະນາຕະຫຼາດທຶນອາຊຽນໄດ້ຮັບການສ້າງຕັ້ງຂຶ້ນນັບຕັ້ງແຕ່ປີ 2004 ເປັນຕົ້ນມາ, ໂດຍພາຍໃຕ້ການຄຸ້ມຄອງຂອງລັດຖະມົນຕີການເງິນອາຊຽນ ຫຼື AFMM ແລະ ໃນໄລຍະຕໍ່ມາໄດ້ມີການເລີ່ມການໝູນວຽນການຈັດກອງປະຊຸມ ແລະ ການເປັນປະທານຂອງບັນດາປະເທດສະມາຊິກ ນັບຕັ້ງແຕ່ປີ 2019 ເປັນຕົ້ນມາ. 2019 ກລຕ ໄທເປັນປະທານ ACMF. 2020 ສຄຄສ ຫວຽດນາມເປັນປະທານ. 2021 ທະນາຄານກາງບຣູໄນເປັນປະທານ. 2022 ສຄຄສ ກຳປູເຈຍເປັນປະທານ. 2023 ສຄຄສ ອິນໂດເນເຊຍເປັນປະທານ ACMF ແລະ ມາຮອດ 2024 ສປປ ລາວ ໄດ້ຮັບກຽດເປັນເຈົ້າພາບ ກໍຄືສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ສຄຄສ ໂດຍໄດ້ເລີ່ມຮັບຜິດຊອບ ແລະ ກະກຽມກອງປະຊຸມນັບຕັ້ງແຕ່ເດືອນມັງກອນ 2024 ເປັນຕົ້ນມາ, ຊຶ່ງຈະຕ້ອງເປັນເຈົ້າພາບກະກຽມດຳເນີນກອງປະຊຸມຂັ້ນຫົວໜ້າຜູ້ຄຸ້ມຄອງຈຳນວນສອງຄັ້ງ ແລະ ຂັ້ນຮອງຫົວໜ້າຄຸ້ມຄອງສອງຄັ້ງ, ສຳມະນາໜຶ່ງຄັ້ງ ແລະ ງານສະເຫຼີມສະຫຼອງຄົບຮອບ 20 ປີໜຶ່ງຄັ້ງ. ຊຶ່ງຜົນສຳເລັດເບື້ອງຕົ້ນແມ່ນໄດ້ສຳເລັດການຈັດກອງປະຊຸມຂັ້ນຮອງຫົວໜ້າຄຸ້ມຄອງຫຼັກຊັບຄັ້ງທີ 1 ACMF Deputy Meeting ໃນວັນທີ 5 ກຸມພາ 2024 ຢູ່ທີ່ນະຄອນຫຼວງວຽງຈັນ ແລະ ໄດ້ສຳເລັດການຈັດກອງປະຊຸມຂັ້ນຫົວໜ້າຜູ້ຄຸ້ມຄອງຫຼັກຊັບ ACMF Chair Meeting ຄັ້ງທີ 40 ໃນວັນທີ 15 ມີນາ 2024 ທີ່ຜ່ານມາ. ຊຶ່ງໃນກອງປະຊຸມໄດ້ລາຍງານຄວາມຄືບໜ້າ, ປຶກສາຫາລື ແລະ ເປັນເອກະພາບຮ່ວມກັນກ່ຽວກັບຄວາມຄືບໜ້າຂອງແຕ່ລະໜ່ວຍງານວິຊາການ ແລະ ທິດທາງແຜນການໃນການຈັດຕັ້ງປະຕິບັດວຽກງານໃນປີ 2024. ພ້ອມນີ້ຍັງມີບັນດາວຽກງານທີ່ກ່ຽວຂ້ອງວຽກງານຕະຫຼາດທຶນ ເປັນຕົ້ນ ກອງປະຊຸມ WCCMD ແລະ ກອງປະຊຸມ Joint ACMF WCMD ທັງໝົດສີ່ຄັ້ງ, ໂດຍແມ່ນທະນາຄານແຫ່ງ ສປປ ລາວ ແລະ ກະຊວງການເງິນຮັບຜິດຊອບຈັດ, ຊຶ່ງ ສຄຄສ ໄດ້ຮ່ວມສົມທົບກັບພາກສ່ວນທີ່ກ່ຽວຂ້ອງໃນການກະກຽມ ແລະ ຈັດກອງປະຊຸມດັ່ງກ່າວ. ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໃນນາມເປັນປະທານ ACMF ປີ 2024 ໄດ້ເຂົ້າຮ່ວມ ແລະ ນຳສະເໜີວຽກງານກ່ຽວກັບ ACMF ຕໍ່ກອງປະຊຸມລັດຖະມົນຕີການເງິນອາຊຽນ AFMM ໂດຍສະເພາະແມ່ນຄວາມຄືບໜ້າກ່ຽວກັບວຽກງານພັດທະນາຕະຫຼາດທຶນຂອງອາຊຽນໃນໄລຍະຜ່ານມາ ແລະ ແຜນການຈັດຕັ້ງປະຕິບັດໃນຕໍ່ໜ້າ, ໂດຍມີເນື້ອໃນຕິດພັນກັບ ໜຶ່ງ ວຽກງານການເງິນຍືນຍົງ, ສອງ ວຽກງານການເປີດເຜີຍຂໍ້ມູນແບບຍືນຍົງ, ສາມ ການເຊື່ອມໂຍງກອງທຶນເພື່ອການລົງທຶນອາຊຽນ, ສີ່ ວຽກງານມາດຕະຖານການປະເມີນການຄຸ້ມຄອງບໍລິຫານ, ຫ້າ ວຽກງານຄຸ້ມຄອງຊັບສິນດິຈິຕອນ, ຫົກ ວຽກງານການສ້າງຄວາມເຂັ້ມແຂງໃຫ້ແກ່ຕະຫຼາດທຶນອາຊຽນ ແລະ ວຽກບຸລິມະສິດອື່ນໆ ສຳລັບປີ 2024. ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໄດ້ສົມທົບກັບຄະນະຮັບຜິດຊອບກ່ຽວຂ້ອງກັບ ACMF ແລະ ໄດ້ສຶກສາບົດຮຽນຂອງບັນດາປະເທດອາຊຽນ ເພື່ອຄົ້ນຄວ້າກຳນົດແຜນວຽກບຸລິມະສິດໃນປີ 2024 ຂອງ ສປປ ລາວ ທີ່ຕິດພັນກັບວຽກຂອງ ACMF ເຊິ່ງລວມມີໜ້າວຽກທີ່ສຳຄັນດັ່ງນີ້: ໜຶ່ງ ວຽກຫຸ້ນກູ້ສີຂຽວ ໂດຍການອອກຄູ່ມືການຈຳໜ່າຍພັນທະບັດສີຂຽວສັງຄົມ ແລະ ຍືນຍົງຂອງ ສປປ ລາວ ແລະ ສູ້ຊົນໃຫ້ມີການອອກຈຳໜ່າຍຫຸ້ນກູ້ສີຂຽວໃນ ສປປ ລາວ. ສອງ ສ້າງກະດານຮອງເພື່ອຊຸກຍູ້ການເຂົ້າເຖິງແຫຼ່ງທຶນຂອງວິສາຫະກິດຂະໜາດນ້ອຍ ແລະ ກາງໃນຕະຫຼາດທຶນລາວ. ປັດຈຸບັນໄດ້ສຳເລັດການແຕ່ງຕັ້ງຄະນະເພື່ອຄົ້ນຄວ້າການພັດທະນາລະບົບຊື້ຂາຍກະດານຮອງ ການຊອກຫາບໍລິສັດເປົ້າໝາຍ, ການຄົ້ນຄວ້ານະໂຍບາຍ ແລະ ການຄົ້ນຄວ້າສ້າງ ແລະ ປັບປຸງນິຕິກຳ ເພື່ອຮັບຮອງວຽກງານກະດານຮອງ. ສາມ, ການເງິນຍືນຍົງ, ສົມທົບກັບພາກສ່ວນກ່ຽວຂ້ອງ ເພື່ອສ້າງຄວາມເຂົ້າໃຈ ແລະ ສູ້ຊົນສ້າງໝວດກິດຈະກຳສີຂຽວຂອງ ສປປ ລາວ ໃນຂະແໜງພະລັງງານ. ສີ່, ຈັດສຳມະນາກ່ຽວກັບວຽກງານການເງິນຍືນຍົງໜຶ່ງຄັ້ງ ເພື່ອສ້າງຄວາມຮູ້ຄວາມເຂົ້າໃຈໃຫ້ແກ່ອົງການຈັດຕັ້ງລັດທີ່ກ່ຽວຂ້ອງ, ບໍລິສັດຈົດທະບຽນ ແລະ ຜູ້ທີ່ມີສ່ວນຮ່ວມໃນຕະຫຼາດທຶນຂອງ ສປປ ລາວ ແລະ ບັນດາປະເທດອາຊຽນ. ຫ້າ, ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ຄົ້ນຄວ້າຄວາມເປັນໄປໄດ້ເບື້ອງຕົ້ນກ່ຽວກັບການສ້າງສະມາຄົມຕະຫຼາດທຶນອາຊຽນ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບວຽກງານຫຼັກຊັບພາຍໃນປະເທດສະມາຊິກ ຢູ່ໃນຂັ້ນຕອນການຄົ້ນຄວ້າຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ເພື່ອສະເໜີ ACMF ເຂົ້າໃນແຜນແມ່ບົດ ACMF 2026 ຫາ 2030. ຫົກ, ການສະໝັກເປັນສະມາຊິກສົມບູນຂອງອົງການຄຸ້ມຄອງວຽກງານຫຼັກຊັບສາກົນ IOSCO. ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ໄດ້ສຳເລັດການເຂົ້າຮ່ວມໂຄງການໃຫ້ຄຳປຶກສາທາງດ້ານວິຊາການ ຮ່ວມກັບຊ່ຽວຊານວ່າຈ້າງໂດຍກອງເລຂາ IOSCO ແລະ ໄດ້ສຳເລັດການປັບປຸງຄຳເຫັນຂອງຊ່ຽວຊານດັ່ງກ່າວເບື້ອງຕົ້ນ ແລະ ສຳເລັດການເຮັດວຽກຮ່ວມກັບຊ່ຽວຊານ ADB ຕິດພັນກັບຊຸດເອກະສານ ເພື່ອສະເໜີໃຫ້ IOSCO ປະເມີນຄວາມສອດຄ່ອງທາງດ້ານນິຕິກຳທີ່ກ່ຽວຂ້ອງເບື້ອງຕົ້ນ ໃນຮູບແບບກັບທີ່ຢູ່ທີ່ນະຄອນຫຼວງວຽງຈັນ ໃນຊ່ວງເດືອນກັນຍາ 2023. ເຊິ່ງໃນປັດຈຸບັນ, ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ກໍໄດ້ກະກຽມຄວາມພ້ອມຮອບດ້ານໃນການເປັນເຈົ້າພາບຈັດກອງປະຊຸມຂັ້ນຮອງຫົວໜ້າຄຸ້ມຄອງຫຼັກຊັບ ACMF Deputy ຄັ້ງທີ 2 ແລະ ກອງປະຊຸມຂັ້ນຫົວໜ້າຄຸ້ມຄອງຫຼັກຊັບ ACMF Chair ຄັ້ງທີ 41 ແລະ ພິເສດ, ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ສປປ ລາວ ຈະໄດ້ເປັນເຈົ້າພາບໃນການຈັດງານສະເຫຼີມສະຫຼອງຄົບຮອບ 20 ປີ 2004 ຫາ 2024 ພ້ອມທັງຈັດ International Conference ເຊິ່ງເປັນເສວະນາແບບ Panel Discussion ເປັນຕົ້ນແມ່ນຫົວຂໍ້ ການເຂົ້າເຖິງແຫຼ່ງທຶນຂອງວິສາຫະກິດຂະໜາດນ້ອຍ ແລະ ກາງ ແລະ ກອງປະຊຸມສຳມະນາວິຊາການໃນຫົວຂໍ້ ມາດຕະຖານສາກົນດ້ານການລາຍງານການເງິນກ່ຽວກັບການເປີດເຜີຍຂໍ້ມູນຍືນຍົງ ທີ່ຈະມາເຖິງໃນທ້າຍປີ 2024 ນີ້.